ບໍ່ຊະ? ບໍ່ ກໍດຳໆໃດ ໃບມັນໜາກວ່ານີ້ຢູ່ ເຮົາເກັບແຕ່ເກົ່າກໍອັນນີ້ຄືບໍ່? ແຕ່ວ່າປົກກະຕິນີ້ມັນຈະເປັນມົນໆກ່ອນແມ່ນເນາະ? ໜາກວ່ານີ້ ປົກກະຕິມັນເປັນກ້ອນມົນໆ ບໍ່ແມ່ນບໍ່ແມ່? ກ່ອນມັນຈະເປັນນະ ອັນນີ້ພັດຂຶ້ນມາແບບນີ້ເລີຍເນາະ ຫຼືວ່າ ໂອ້ ສະບາຍດີພີ່ນ້ອງເອີຍ ແມ່ນບໍ່ແມ່? ບໍ່ ບໍ່ແມ່ນ ເອົ້າ ເຮັດອັນນີ້ກິນບໍ່ໄດ້ບໍ່? ເອົານີ້ນະແມ່ ພວກນີ້ນະ ບໍ່ແມ່ນບໍ່ຊະ? ບໍ່ ກໍດຳໆໃດ ໃບມັນໜາກວ່ານີ້ຢູ່ ເຮົາເກັບແຕ່ເກົ່າກໍອັນນີ້ຄືບໍ່? ແຕ່ວ່າປົກກະຕິນີ້ມັນຈະເປັນມົນໆກ່ອນແມ່ນເນາະ? ໜາກວ່ານີ້ ປົກກະຕິມັນເປັນກ້ອນມົນໆ ບໍ່ແມ່ນບໍ່ແມ່? ກ່ອນມັນຈະເປັນນະ ອັນນີ້ພັດຂຶ້ນມາແບບນີ້ເລີຍເນາະ ຫຼືວ່າທຳອິດມັນກໍມົນຄືກັນບໍ່? ຈັກແລ້ວ ບໍ່ແມ່ນນະ ເບິ່ງມັນຕ່າງເລີຍເນາະ ອັນນີ້ຄືອີ່ແມ່ກຳລັງໄປເກັບງົວ ກຳລັງໄປເອົາງົວ ເອົາງົວເຂົ້າແລ້ງໄວ້. ໂອ້ ສະບາຍດີເດີ ສະບາຍດີພີ່ນ້ອງເດີ ໝົດທຸກຜູ້ທຸກຄົນ. ມາຫາເລາະເບິ່ງເຫັນຄືມັນມີເຫັດນີ້ແຫຼະ ເຫັດທີ່ສາມາດເອົາມາແກງກິນໄດ້ນະ ແຕ່ມັນບໍ່ແມ່ນເຫັດຫຍ້ານີ້ນະແມ່ ຄັນໄດ້ໝົກກໍໄດ້ເນາະ. ອີ່ແມ່ມາເກັບ ມາເອົາງົວບໍ່ແມ່? ໂອ້ ສະບາຍດີທ່ານຜູ້ຊົມເດີພີ່ນ້ອງ. ສະບາຍດີ. ລ້ຽງງົວ ແມ່ມາເອົາງົວມາຜູກ ງົວກິນຫຍ້າກ່ອນ. ອີ່ມບໍ່ໄດ້ແມ່ນໝົດບໍ່ແມ່ ງົວນີ້ກະ? ເອີ ແມ່ນ ນີ້ກໍລູກໂຕນັ້ນ ກິນຫຍ້າຢູ່ເນາະ ອັນນັ້ນກໍລູກພຸ້ນ. ໂຕເອົາໄປພຸ້ນກໍແມ່ນແລ້ວເນາະ. ຈັກໂຕລະແມ່ງົວດຽວນີ້? ເສຍຕອນນັ້ນຈັກໂຕແມ່ເສຍ? ສີ່ໂຕ. ປີດຽວໃດ? ປີດຽວເສຍສີ່ໂຕ. ເພາະບ້ານເຮົາມັນເປັນອັນນັ້ນເດ້ ມັນເປັນແບບປ່ອຍ ລ້ຽງປ່ອຍ ເອີ້ນວ່າ ຮອດຍາມແລ້ວໄຮ່ແລ້ວນານະ ໄດ້ລ້ຽງປ່ອຍ. ມັນເສຍ ບາງເທື່ອມັນເສຍ ບາງເທື່ອກໍພັດລົງ ບາງເທື່ອກໍຂີ້ລັກແດ່ ມັນມີຫຼາຍກໍລະນີ ມັນມີແນວມັນ ແຕ່ເຮົາກໍບໍ່ຮູ້ດອກວ່າມັນເປັນນຳຫຍັງ ສັນນິຖານຊື່ໆ. ເຫຼືອຈັກໂຕຊັ້ນເດນີ້? ໜຶ່ງ ສອງ ສາມ ສີ່ໂຕນີ້. ເອີ ແມ່ລູກນີ້ ແຫຼະ. ຊຸມຕົວຜູ້ເດ້ແມ່ ໄປໃສໝົດ ຂາຍບໍ່? ຂາຍໝົດແລ້ວເດ້ ໄຖນາໝົດແລ້ວເດ້. ໄຖນາຕອນໃດ? ດຸດນາ. ເອີ ຂາຍຈັກໂຕນະ? ສາມໂຕ. ສາມໂຕໄດ້ເງິນຈັກລ້ານນະ? ຊຸດຕາມຫຼັງນີ້ ລວມທັງໝົດເປັນຫ້າໂຕ ເທົ່າປີກາຍນີ້. ເຈົ້າຂາຍງົວມັນຫ້າໂຕແລ້ວເນາະ ໂຕຜູ້ມັນບໍ່? ມັນມີແຕ່ໂຕຜູ້ເນາະ. ດຸດອັນໜອງສະແດ່ ດຸດນາແດ່ ຈົກນາແດ່. ຂຸດໜອງສະ ແລ້ວນີ້ໂຕໜຶ່ງ 8 ລ້ານ. 8 ລ້ານກໍຕົກຢູ່ 10,000 ກວ່າບາດ. ເອີ ໝື່ນປາຍໆ ໝື່ນໜຶ່ງ ໂຕໜຶ່ງ 7 ລ້ານ. ອັນນີ້ບໍ່ແມ່ ແມ່ເຖົ້າມັນນະ? ບໍ່ ເຮົາກໍໄດ້ລູກສອງໂຕ. ງົວສອງລູກເນາະ. ເອີ ລູກອ້າຍມັນກໍຂາຍຫັ້ນເດ້. ອ້າຍມັນກໍຂາຍ ມັນກໍໄດ້ສອງໂຕນີ້ແລ້ວ. ລູກມັນເບິດບໍ່ແມ່ນີ້? ໂຕນັ້ນ ໂຕແດງນະ ລູກໂຕນັ້ນ ລູກໂຕຜູ້ເອົາໄປເມື່ອກີ້ນີ້. ເອີ ກໍເລີຍວ່າເຫຼືອແຕ່ສີ່ໂຕນີ້. ເອີ ແມ່ລູກສອງໂຕນີ້. ອາໄສແບບເຮົາລ້ຽງງົວກໍລ້ຽງຕາມແບບນີ້ແຫຼະ ອາໄສມັນ ຍາມນີ້ຜູກເລີຍເດ້ ຍາມນີ້ ເພາະວ່າເຂົາຕົກກ້າ ຫວ່ານກ້າເລີຍເດ້. ລ້ຽງນະ ພວກທາງເຮົານີ້ມັນລ້ຽງປ່ອຍ ຜູ້ໃດກໍລ້ຽງປ່ອຍຄືກັນນະ. ຄັນເຮົາຊິມາຜູກມັນກໍຜູກບໍ່ໄດ້ ເພາະວ່າຍາມແລ້ງມັນບໍ່ໄດ້ມີຫຍ້າໃດ ຍາມແລ້ງມັນບໍ່ໄດ້ມີຫຍ້າກິນ ກໍຕ້ອງໄດ້ປ່ອຍ ປ່ອຍແລ້ວບັດນີ້ ພວກງົວນີ້ມັນເຄີຍໄປທາງໃດ ແກ້ວມັນເຄີຍໄປ ຖິ່ນມັນເຄີຍໄປ ມັນຈະໄປທາງນັ້ນ. ໂອ້ຍ ມັນໄດ້ຢູ່ແລ້ວນີ້ພຸ້ນແລ້ວ. ແຕ່ວ່າອັນນີ້ມັນຈະເຂົ້າໄປທີ່ສວນຢາງພາລາພຸ້ນ ມັນຫາກິນຫຍ້າ. ອັນນີ້ນະ ໄຄແນ່ນີ້ຫຍ້າກຳລັງປົ່ງແລ້ວ ຄືຫວ່າງເດືອນກ່ອນນັ້ນມັນບໍ່ໄດ້ມີຫຍ້າເດ້. ລ້ຽງງົວ ແບ້ໄດ້ຈັກໂຕແມ່ແບ້? ລູກກຳລັງນີ້ ລູກມັນນັ້ນຫ້າໂຕ ເປັນ 10 ໂຕ. 10 ໂຕ ໄດ້ຂາຍຢູ່ບໍ່ແບ້ນີ້ແມ່? ແຕ່ວ່າລ້ຽງງົວນີ້ມັນຕ້ອງໄດ້ ຍາກກວ່າແບ້ໜ້ອຍໜຶ່ງ ແຕ່ວ່າພວກອັນນັ້ນ ພວກແບ້ມັນມັກເປັນໂລກ ແບ້ຂ້ອຍລ້ຽງກັບປາກເປື່ອຍລົງເລັບ. ເອີ ແມ່ເຫັດອັນນີ້ບໍ່ ເຫັດຂີ້ຄວາຍອັນນີ້ນະແມ່ເນາະ. ໂຕເຫັນນະ ເຫັດຂີ້ຄວາຍນ້ອຍ ມັນຊິມີເຫັດຂີ້ຄວາຍແບບໂຕໃຫຍ່ ມັນເປັນເຫັດອັນດຽວກັນທີ່ເຂົາເອົາໄປເສບຢູ່ອັນ ເຂົາປູກຢູ່ຫ້ອງນ້ຳນະ ມັນເປັນເຫັດທີ່ຜິດກົດໝາຍ ແຕ່ວ່າປະເພດອັນນີ້ບໍ່ແມ່ນ ມັນຊິເປັນແບບໜຶ່ງ ດຽວເຮົາຊິໃຫ້ເບິ່ງ ທີ່ເຂົາກິນບໍ່ ຫຼືເຂົາອີ່ຫຍັງ ສ່ວນຫຼາຍແມ່ນຕ່າງປະເທດດອກ ມັນເກີດຈາກອັນພວກປະຕິກູນ ຢ່າງເຊັ່ນ ຂີ້ງົວຂີ້ຄວາຍ ແລ້ວເຂົາໄປກິນແລ້ວເຂົາເມົາ ເມົາແບບຄືກັນຂຶ້ນອະວະກາດ. ໄມ້ອັນນັ້ນນະ ໄມ້ຫຍັງ? ໄມ້ສັງ ໄມ້ຂະຍຸງ ໄມ້ສັງ ໄມ້ກະດົງ. ເຮັດຫຍັງ? ໄມ້ຂະຍຸງບໍ່ນີ້? ຈ້ະ ໄມ້ປະດົງ. ໄມ້ປະດົງ ບໍ່ແມ່ນໄມ້ປະດົງ ໄມ້ດູ່. ດົມເບິ່ງກໍຮູ້. ແຫ່ນ ແຫ່ນ ບ່ອນສູງໆ ບໍ່ກິນເດ້ ບໍ່ໄດ້ມັນມີຂີ້ ມັນບໍ່ກິນເດ້ ພວກສັດພວກນີ້. ມັນງາມກໍຈິງ ຫຍ້າງາມ ຄວາຍມັນກິນ. ໜຶ້ງເຂົ້າແລ້ວແມ່? ສຸກແລ້ວເນາະ. ແບ້ກັບແມ່ເອົາມາແລ້ວເດ້ ສຸກແລ້ວ. ແບ້ແມ່ນບໍ່? ນີ້ແຫຼະ. ແຕ່ເກົ່າຕອນເຮົາຍັງນ້ອຍ ເຮົານີ້ລ້ຽງງົວ ຕັ້ງແຕ່ຈຳໄດ້ວ່າປະມານປີ 2007 2008 ຕັ້ງແຕ່ເຮົາຍັງນ້ອຍໆ ເຮົານີ້ເປັນຜູ້ລ້ຽງ ແບບເຂົາແມ່ເຮັດໄຮ່ ເຮັດໄຮ່ແລ້ວເຮັດນາ ນາບໍ່ມີດອກນາ ເຮັດໄຮ່ ເພາະເຮົານະເປັນຜູ້ທີ່ຍ້າຍຖິ່ນ ເຂົາເອີ້ນວ່າ ແຕ່ກ່ອນເຮົາຢູ່ເມືອງພີນນີ້ແຫຼະ ແລ້ວພໍດີເຮົາເກີດອາຍຸໄດ້ປີໜຶ່ງ ປີໜຶ່ງແລ້ວເຮົາກໍໄດ້ອັນ ເດີນທາງໄປຢູ່ເມືອງວິລະບູລີ ແລ້ວກໍໄດ້ຍ້າຍກັບມາອີກຊ່ວງປີ 2007 ປີ 2007 ແລ້ວກໍເອື້ອຍເຮົານະໄດ້ເກັບເງິນ 10,000 ບາດ 10,000 ບາດນີ້ແຫຼະ 10,000 ບາດ ຫຼື 20,000 ບາດນີ້ແຫຼະ ແລ້ວເອົາມາຊື້ງົວ ແລ້ວຊື້ຄຳໃຫ້ແມ່ 2 ສະຫຼຶງ ແມ່ເຮົານະ ເຮົາກໍເລີຍໄດ້ງົວມາຮອດຊຸມື້ນີ້ເລີຍນະ ແຕ່ກ່ອນເຮົາບໍ່ໄດ້ມີອີ່ຫຍັງເລີຍ ບໍ່ໄດ້ກໍບໍ່ໄດ້ຍ້ອນອັນນີ້ນີ້ນະ ບໍ່ໄດ້ແມ່ນອີ່ຫຍັງດອກ ບໍ່ແມ່ນວ່າຂີ້ຄ້ານຫຼືອີ່ຫຍັງດອກ ບໍ່ໄດ້ຍ້ອນເຮົາຍ້າຍຖິ່ນຖານຫຼາຍໂພດ. ຄົນສະໄໝແຕ່ເກົ່າພັດຍ້າຍຖິ່ນຖານແບບແຕ່ກ່ອນ ທີ່ດິນອີ່ຫຍັງນີ້ມັນຍັງບໍ່ເປັນລາຄາ ໃຜຢາກໄດ້ຢູ່ໃສກໍໝາຍເອົາ. ຕັ້ງແຕ່ສະໄໝຍັງບໍ່ໄດ້ມີໄຟຟ້າ ຖະໜົນກໍຍັງບໍ່ມີແຕ່ກ່ອນນະ ມັນບໍ່ໄດ້ຈະເລີນຄືຊຸມື້ນີ້. ແລ້ວຊ່ວງນັ້ນຜູ້ຄົນກໍສ່ວນຫຼາຍກໍຊິເລ່ລ່ອນແຫຼະຕອນນັ້ນນະ ເລ່ລ່ອນກໍສ່ຳວ່າເລ່ລ່ອນລະ ບໍ່ໄດ້ມີເປັນທີ່ເປັນທາງນະ. ມັນບໍ່ຄືທຸກມື້ນີ້ ທຸກມື້ນີ້ເຊີ ຜູ້ທີ່ຢູ່ດິນດອນຕອນຫຍ້າ ມີທີ່ທຳກິນກໍຍ້ອນເຂົາບໍ່ໄດ້ຍ້າຍ. ທີ່ປຸກສ້າງເຮົາເອົາແຕ່ໄປ ແຕ່ກ່ອນພໍ່ເຮົາຮັບລາຊະການນັ້ນເປັນທະຫານເດ້ ພໍ່ນີ້ລາວເປັນທະຫານລົດຖັງ ເພິ່ນ ລາວຮຽນຈົບມາຕັ້ງແຕ່ຫວຽດນາມ ອີ່ພໍ່ນະ ກໍເລີຍເຂົ້າມາເປັນທະຫານຢູ່ຈຳຫານີ້ ກໍເລີຍໄດ້ອອກຈາກລາຊະການ ກໍເລີຍໄດ້ຍ້າຍ. ເມື່ອກ່ອນນະເຮັດລາຊະການນະ ແມ່ນມັນກໍບໍ່ໄດ້ກຸ້ມໃນເງິນເດືອນ ມັນນ້ອຍໆ ຈັກເທົ່າໃດໜຶ່ງນະ ຄັນເປັນເງິນບາດກໍໄດ້ບໍ່ ເດືອນລະ 200-300 ບາດ ປະມານນີ້. ສະໄໝ 30 ປີ 40 ປີທີ່ແລ້ວນະ ເມື່ອກ່ອນນະ ມັນເປັນແບບນັ້ນແຫຼະ. ກໍເລີຍເຮົາກໍໄດ້ມາຕັ້ງຕົນຕັ້ງໂຕ ກໍຄືເຮົາກໍນີ້ແຫຼະ ກໍຊ່ວງໄລຍະເກືອບ 20 ປີນີ້ ກໍເລີຍບໍ່ໄດ້. ພໍເຮົາກັບມາພັດມັນກຳລັງຍຸກທີ່ກ້າວຜ່ານສູ່ ເອີ້ນວ່າອີ່ຫຍັງວະ ຍຸກແປຜັນຫາຍຸກດິຈິຕອນ ມັນເປັນແບບນັ້ນ. ມັນເລີຍຈາກຍຸກ 90 ມາໄດ້ຍຸກ 90 ກໍເລີຍເຂົ້າສູ່ຍຸກ 2000 ກໍມີການປ່ຽນແປງອີ່ຫຍັງຫຼາຍອັນຫຼາຍຢ່າງຢູ່ນະພີ່ນ້ອງ. ເຮົາອະທິບາຍບໍ່ຄ່ອຍເປັນພໍປານໃດນະ ຄວາມລະອຽດບໍ່ຄ່ອຍແໜ້ນ. ອັນນີ້ກໍເປັນ ປັນເຮືອນເຮົາ ຢູ່ຕາມແຫຼ່ງທຳມະຊາດແບບນີ້ລະ ກໍເລີຍມັນກໍໄດ້ເລີ່ມອີ່ຫຍັງໃໝ່ໝົດເລີຍ ຄືມາສູນ ເລກສູນເລີຍ. ຄັນວ່າຢູ່ນະ ຍັງຈະຢູ່ເມືອງວິລະບູລີນະ ທີ່ດິນຢູ່ພຸ້ນມີ ຕອນໄປແຫຼະ ພວກເຮົານັ້ນ ພໍ່ກັບແມ່ພາກັນໄດ້ໄປຊັບຊາວນາຢູ່ດົງ ປ່າດົງທີ່ບໍ່ມີໃຜ ຜີບໍ່ທ້ອງຄົນບໍ່ທ່ຽວ ເອີ້ນວ່າຜີບໍ່ທ້ອງຄົນບໍ່ທ່ຽວ ບໍ່ມີໃຜຢາກກ້າໄປໃກ້ ມັນຄ່ອນຂ້າງຈະໄກ ເມື່ອກ່ອນນະ ໃຜກໍຢ້ານ. ຄວາມເຊື່ອແຕ່ກ່ອນມັນຊິເຂັ້ມຂຸ້ນກວ່າຊຸມື້ນີ້ຫຼາຍເດ້ ບໍ່ມີໃຜກ້າໄປດົງແຖວນັ້ນນະ ໃຜໄປກໍເປັນເຈັບເປັນໄຂ້ ເສຍຊີວິດ ລູກເຕົ້າກໍ ຄັນຊິວ່າກໍ ຄັນຍຸກສະໄໝນີ້ເຮົາກໍເປັນໄຂ້ ໄຂ້ຍຸງໄຂ້ຫຍັງຫັ້ນແຫຼະ ເປັນໄຂ້ປ່າໄຂ້ຫຍັງ ເຮັດໃຫ້ເສຍຊີວິດ ຍ້ອນແບບນັ້ນ. ແຕ່ວ່າເມື່ອກ່ອນເຂົາກໍຊິເວົ້າວ່າຜີເຮັດ ບໍ່ມີໃຜກ້າໄປໃກ້ໃນປ່າເລິກເດ້ ແບບປ່າດົງດິບນະ ມັນຊິມີຢູ່ຫຼັງພູຫຼັງເຂົາເມື່ອກ່ອນນະ ພີ່ນ້ອງ ມັນເປັນແບບນັ້ນໄດ໋. ຜູ້ໃດໄປກະ ຜູ້ໃດພາລູກພາເຕົ້າເຄີຍໄປຢູ່ກ່ອນກະ ແຕ່ວ່າບໍ່ໄດ້ເຂົ້າເລິກສ່ຳເຮົາ ເພາະວ່າດິນທີ່ມັນໃກ້ເຂົາ ເຂົາເຈົ້າກໍຈັບຈອງເອົາ ເຮົາລະເອົາໄປມາຊິໂດດພຸ້ນລະໂດດໄປພີ້ ໂດດໄປພຸ້ນໂດດໄປພີ້ ເອົາໄປເອົາມາລະບໍ່ໄດ້ອີ່ຫຍັງເລີຍ. ກະເປັນນຳຕົວເອງຫັ້ນແຫຼະ ຕອນຍຸກນັ້ນພັດອົບພະຍົບຕະຫຼອດ. ຫຼັງສົງຄາມມາກໍບໍ່ໄດ້ຫຼາຍປີເດ້ ຫຼັງສົງຄາມມາຮອດບໍ່ ຮອດບໍ່ອັນ 10 ປາຍປີ ຫຼື 20 ປີ ບໍ່ຮອດຊ້ຳ ຕອນຍຸກນັ້ນນະ ພໍ່ແມ່ເຮົາອົບພະຍົບຕະຫຼອດເລີຍນະ. ມັນເປັນແບບນັ້ນ ຫຼາຍຢ່າງນະ ແລ້ວມັນເຮັດໃຫ້ກຶ່ງໆກາງໆ ບໍ່ສິ້ນສຸດຈັກເທື່ອ. ເພື່ອຊິມາເລີ່ມຕົ້ນໃໝ່ກໍຕອນທີ່ພວກເຮົາໃຫຍ່ ເຮືອນກໍເຮືອນມຸງຫຍ້າໃນຕອນນັ້ນ ສ່ຳວ່າເຮືອນຊົ່ວຄາວກໍແມ່ນ. ຄອບຄົວລາຊະການນີ້ລຳບາກອີ່ຫຼີໃດ໋ ລາຊະການທະຫານ. ແຕ່ກ່ອນຕຳຫຼວດນັ້ນ ຊາວ່າເຄີຍໄດ້ຍິນນັ້ນ ມີຕຳຫຼວດຫວ່າງປີໃດໜຶ່ງນະ ເພາະວ່າປົດປ່ອຍຫຼັງອັນປີ 1975 ມານີ້. ແຕ່ເມື່ອກ່ອນກໍມີ ແຕ່ມັນເປັນກ້າວເຂົ້າຢູ່ສູ່ຍຸກສົງຄາມເດ້ ກໍເລີຍຕໍ່ສູ້ສົງຄາມກັນມາຍືດເຍື້ອຍາວນານ. ອັນນີ້ຄ່າວໆ ເວົ້າຄ່າວໆເດ້ ເຮົາບໍ່ໄດ້ຮູ້ດອກວ່າເລື່ອງກົກປາຍສາເຫດມັນເປັນແນວໃດນະ. ແຕ່ຜູ້ຄົນກໍລຳບາກທຸກຍາກ ແຕ່ກ່ອນເປັນໄຂ້ນີ້ກໍຢາພາລານີ້ຍັງບໍ່ມີ ພາກັນພຸ້ນແຫຼະໄປນອນໄຮ່ນອນນານອນສວນ ບໍ່ໄດ້ອອກມາບ້ານ. ແມ່ນເອື້ອຍເຮົາກໍຈຶ່ງອັນບໍ່ໄດ້ເຂົ້າໂຮງຮຽນ ຈົນຮອດສາມຄົນ ສາມຄົນ ເອື້ອຍກົກ ເອື້ອຍຜູ້ທີສອງ ເອື້ອຍຜູ້ທີສາມ ກໍຄືບໍ່ໄດ້ເຂົ້າໂຮງຮຽນເລີຍ. ຄືໄດ້ເຂົ້າໂຮງຮຽນກໍມີເອື້ອຍຂອງເອື້ອຍລອຍຄົນໜຶ່ງ ແລ້ວກະເອື້ອຍລອຍ ແລ້ວກະເຮົາ ແຕ່ກໍບໍ່ມີໃຜຮຽນຈົບຈັກຄົນຄືກັນ. ມັນເປັນແບບນັ້ນນະພີ່ນ້ອງເອີຍ. ອັນນີ້ກໍເຮົາເລົ່າມາຄ່າວໆ ມາເລົ່າສູ່ພີ່ນ້ອງຟັງ ເພື່ອບໍ່ໃຫ້ຄລິບມັນຂາດຫາຍຫ່າງຫາຍກັນຫຼາຍເກີນໄປເນາະພີ່ນ້ອງເນາະ. ເອົາ ຢູ່ດີມີແຮງ ດຽວເຮົາຊິມີເລື່ອງລາວມາເລົ່າສູ່ພໍ່ແມ່ພີ່ນ້ອງຟັງອີກຫຼາຍໆຢ່າງຢູ່. ມີແນວຢາກເວົ້າ ເພາະວ່າດົນບໍ່ໄດ້ເຮັດຄລິບລະ. ແຕ່ກ່ອນມັນຕັນໄປໝົດເດ້ ແຕ່ດຽວນີ້ກໍເລີ່ມເອົາເລື່ອງເກົ່າມາເລົ່າ. ຕອນເຮົາເຮັດຄລິບ ບາງ FC ບາງຄົນກໍເພິ່ງຈະເຂົ້າມາຕິດຕາມນຳຫຼັງ ກໍຍັງບໍ່ໄດ້ຮູ້ເລື່ອງລາວອີ່ຫຍັງຫຼາຍອັນຫຼາຍຢ່າງເນາະ. ເອົາ ຄອມເມັນໄວ້ ດຽວຊິເລົ່າເລື່ອງຄວາມຫຼັງໃຫ້ພີ່ນ້ອງຟັງ. ມັນແຕກຕ່າງຈາກອັນເມືອງນອກເມືອງນາ ຈາກປະເທດໄທບໍ່ ສະໄໝທີ່ເຮົາຢູ່ຕອນຍັງນ້ອຍ. ໂອເຄ ສະບາຍ.